ກະແສຂ່າວອະດີດຜູ້ນຳສູງສຸດຂອງ ສປປ ລາວ ນັ້ນກໍຄືທ່ານ ຄຳໄຕ ສີພັນດອນ ມີຊັບສິນ 740 ລ້ານໂດລາສະຫະລັດ ເປັນຂ່າວທີ່ບິດເບືອນຄວາມຈິງ ແລະ ໄດ້ສ້າງຄວາມເຂົ້າໃຈຜິດໃຫ້ກັບຄົນໃນສັງຄົມເປັນວົງກວ້າງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງກະແສຂ່າວຂອງຜູ້ນຳສູງສຸດຂອງ ສປປ ລາວ ນັ້ນກໍຄືທ່ານ ຄຳໄຕ ສີພັນດອນ ເນາະ, ເຊິ່ງວ່າເປັນອະດີດປະທານປະເທດຂອງ ສປປ ລາວ ເຊິ່ງໄດ້ຖືກປະນາມວ່າເປັນຜູ້ທີ່ລວຍທີ່ສຸດໃນປະເທດ, ມີຊັບສິນ 740 ລ້ານໂດລາສະຫະລັດ. ເປັນຂ່າວທີ່ບິດເບືອນຄວາມຈິງເນາະ ແລະ ກໍໄດ້ສ້າງຄວາມເຂົ້າໃຈຜິດໃຫ້ກັບຄົນໃນສັງຄົມເປັນວົງກວ້າງ. ເຊິ່ງຂ່າວນີ້ໄດ້ກາຍເປັນກະແສຖົກຖຽງກັນຢູ່ໃນສື່ສັງຄົມອອນລາຍ ແລະ ກໍຖືກແຊຫຼາຍໃນໂຊຊຽວລາວໃນຊ່ວງທີ່ຜ່ານມາ. ເຊິ່ງໃນຕອນນີ້ ເພຈທາງການກໍໄດ້ອອກມາຊີ້ແຈງແລ້ວວ່າ ມັນເປັນຂ່າວທີ່ໃສ່ຮ້າຍປ້າຍສີ ແລະ ເປັນຂ່າວທີ່ບໍ່ມີມູນຄວາມຈິງ. ໂດຍອີງຕາມຂໍ້ມູນຈາກເພຈມີເດຍລາວເນາະ ທີ່ວ່າໄດ້ໂພສໃນເວລາ 13 ໂມງ 28 ນາທີ ຂອງວັນທີ 17 ເມສາ 2026 ນີ້. ແຈ້ງເຕືອນຂ່າວປອມກ່ຽວກັບຊັບສິນຂອງອະດີດການນຳສູງສຸດຂອງ ສປປ ລາວ. ໃນໄລຍະຜ່ານມາ, ມີການສົ່ງຕໍ່ຮູບພາບທີ່ມີເນື້ອໃນບິດເບືອນຄວາມຈິງກ່ຽວກັບທ່ານ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງ ສປປ ລາວ ໂດຍອ້າງວ່າເພິ່ນເປັນບຸກຄົນທີ່ລວຍທີ່ສຸດໃນປະເທດ. ເນື້ອໃນດັ່ງກ່າວແມ່ນຂ່າວປອມ 100% ເຊິ່ງມີລາຍລະອຽດການບິດເບືອນດັ່ງນີ້. ໜຶ່ງ, ການອ້າງອີງແຫຼ່ງຂໍ້ມູນທີ່ບໍ່ມີມູນຄວາມຈິງ. ການກ່າວອ້າງ, ພາບດັ່ງກ່າວອ້າງວ່າໄດ້ຂໍ້ມູນມາຈາກເພຈ Bloomberg Billionaires Index. ຄວາມຈິງແລ້ວ, ການກວດສອບໃນລະບົບ Bloomberg ບໍ່ມີຊື່ຂອງທ່ານ ຄຳໄຕ ສີພັນດອນ ຫຼື ບຸກຄົນໃດໜຶ່ງຈາກ ສປປ ລາວ ທີ່ຕິດຢູ່ໃນລາຍຊື່ມະຫາເສດຖີລະດັບໂລກ Bloomberg. ການນຳໃຊ້ຊື່ລະດັບໂລກມາແອບອ້າງ ແມ່ນເພື່ອສ້າງຄວາມໜ້າເຊື່ອຖືແບບຜິດໆ. ສອງ, ຕົວເລກຊັບສິນຖືກສ້າງຂຶ້ນມາເອງ. ການກ່າວອ້າງລະບຸວ່າມີຊັບສິນ 740 ລ້ານໂດລາ, ປະມານ 15.9 ລ້ານລ້ານກີບ. ຄວາມຈິງ, ຕົວເລກນີ້ແມ່ນຕົວເລກທີ່ຖືກແຕ່ງຂຶ້ນມາໂດຍບໍ່ມີຫຼັກຖານທາງການເງິນ ຫຼືວ່າການຢືນຢັນຈາກສະຖາບັນການເງິນໃດໆ. ມັນເປັນເຕັກນິກຂອງກຸ່ມຄົນທີ່ບໍ່ຫວັງດີ ເພື່ອສ້າງຄວາມເຂົ້າໃຈຜິດໃຫ້ແກ່ສັງຄົມ. ສາມ, ເຈດຕະນາການປ່ອຍຂ່າວ. ຮູບພາບນີ້ເຮັດຂຶ້ນເພື່ອໃສ່ຮ້າຍປ້າຍສີ ແລະ ທຳລາຍກຽດສັກສີຂອງອະດີດການນຳ. ຂໍ້ຄວນລະວັງສຳລັບຜູ້ໃຊ້ສື່ສັງຄົມອອນລາຍເນາະ, ຢ່າຫຼົງເຊື່ອເມື່ອເຫັນຂໍ້ມູນທີ່ມີລັກສະນະໂຄສະນາຊວນເຊື່ອ ຫຼື ຕົວເລກທີ່ເກີນຈິງ. ຢ່າແຊ ການສົ່ງຕໍ່ຂໍ້ມູນທີ່ບໍ່ຖືກຕ້ອງມີຄວາມຜິດທາງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງຄອມພິວເຕີ. ການກວດສອບເນາະ, ເຮົາຄວນຕິດຕາມຂ່າວສານຈາກແຫຼ່ງຂ່າວທາງການເທົ່ານັ້ນເພື່ອຄວາມຊັດເຈນ. ສະຫຼຸບກໍຄືວ່າ ຮູບພາບນີ້ແມ່ນຈົງໃຈສ້າງຂ່າວບິດເບືອນເພື່ອສ້າງຄວາມປັ່ນປ່ວນ. ຈັ່ງໃດກໍຕາມເນາະ, ຂໍໃຫ້ທຸກຄົນມີສະຕິໃນການຮັບຂໍ້ມູນຂ່າວສານ. ອັນນີ້ຖືວ່າເປັນການລະເມີດຕໍ່ກົດໝາຍວ່າດ້ວຍສື່ມວນຊົນເນາະ ແລ້ວກໍກົດໝາຍອາຍາທີ່ສ້າງຂ່າວປອມເຮັດໃຫ້ສັງຄົມມີຄວາມແຕກຕື່ນ ແລະ ອາດຈະຖືກດຳເນີນຄະດີຕາມກົດໝາຍ. ດັ່ງນັ້ນ, ຂໍໃຫ້ຍຸຕິການກະທຳນີ້ ແລະ ຂໍໃຫ້ລົບຂ່າວດັ່ງກ່າວອອກໂດຍດ່ວນ, ລວມທັງບັນດາເພຈອື່ນໆຈຳນວນໜຶ່ງເນາະ ທີ່ຍັງມີການລະເມີດຕໍ່ກົດໝາຍໂດຍການໂພສ ຫຼືວ່າແຊຂ່າວລືຂ່າວປອມຕ່າງໆ ອັນເປັນເຫດໃຫ້ສັງຄົມເກີດຄວາມສັບສົນ ກໍຂໍໃຫ້ຍຸຕິເຊັ່ນກັນ. ແລະ ທີ່ຜ່ານໄປກໍຈະເປັນລາຍລະອຽດຈາກເພຈທາງການ, ທ່ານຜູ້ຊົມ. ກະແສຂ່າວທີ່ທ່ານ ຄຳໄຕ ສີພັນດອນ ມີຊັບສິນ 740 ລ້ານໂດລານັ້ນ ເປັນຂ່າວປອມ, ເຊິ່ງຂ້າພະເຈົ້າກໍເຫັນຂ່າວນີ້ມາຊ່ວງໜຶ່ງແລ້ວເນາະ ແລະ ກໍບໍ່ຄິດວ່າມັນຈະເປັນຂ່າວຈິງ, ເພາະວ່າເພຈທີ່ມີການໂພສອອກມາອ້າງອີງຈາກແຫຼ່ງຂ່າວທີ່ບໍ່ຄ່ອຍໜ້າເຊື່ອຖືປານໃດ. ແຕ່ວ່າຂ່າວນີ້ພັດໄດ້ຮັບຄວາມສົນໃຈຈາກສັງຄົມ ແລ້ວກໍສັງຄົມກໍເຂົ້າໄປແຊຫຼາຍພໍສົມຄວນເນາະ, ແຕ່ວ່າຢາກເຕືອນເອົາໄວ້ ໃຜທີ່ຈະແຊຂ່າວທີ່ກ່ຽວກັບອັນນີ້ນີ້ ຕ້ອງສຶກສາໃຫ້ມັນດີໆກ່ອນເນາະ, ຕ້ອງສຶກສາແຫຼ່ງຂ່າວກ່ອນວ່າມັນໜ້າເຊື່ອຖືໄດ້ຫຼືບໍ່, ເພາະຖ້າຫາກເຮົາແຊຂ່າວປອມ ມັນກໍເປັນການສົ່ງຕໍ່ຂໍ້ມູນທີ່ບິດເບືອນ ອາດຈະມີຄວາມຜິດທາງກົດໝາຍນຳ. ແລະ ສຸດທ້າຍກໍຢາກຝາກເຖິງທຸກຄົນ ຈົ່ງເສບຂ່າວຢ່າງມີສະຕິ, ການທີ່ຈະສະແດງຄວາມຄິດເຫັນ ຫຼືວ່າການແຊຕ່າງໆ ກໍຕ້ອງເບິ່ງໃຫ້ມັນດີໆກ່ອນ ແລະ ທີ່ສຳຄັນກໍຕ້ອງຕິດຕາມຂໍ້ມູນຈາກແຫຼ່ງຂ່າວທີ່ເປັນທາງການເທົ່ານັ້ນ ຈະເປັນການດີທີ່ສຸດ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ແພດໝໍຂອງໄທ ເຕືອນລະວັງພະຍາດໄຂ້ດິນລະບາດ, ພົບຜູ້ຕິດເຊື້ອ 700 ກວ່າຄົນ ແລະ ມີຜູ້ເສຍຊີວິດ 23 ຄົນ. ສື່ຂອງໄທລາຍງານໃນວັນທີ 16 ເມສາ 2026 ທີ່ຜ່ານມານີ້, ທາງເວັບໄຊສຳນັກງານປ້ອງກັນຄວບຄຸມພະຍາດທີ 7 ຈັງຫວັດຂອນແກ່ນ ໄດ້ອອກມາດຕະການເຝົ້າລະວັງຢ່າງເຂັ້ມງວດ ຫຼັງພົບການລະບາດຂອງພະຍາດເມລິອອຍໂດຊິສ ຫຼື ພະຍາດໄຂ້ດິນໃນຫຼາຍພື້ນທີ່, ອີງຕາມຂໍ້ມູນສະຖິຕິຕັ້ງແຕ່ວັນທີ 1 ມັງກອນ ຫາວັນທີ 16 ເມສາ 2026 ພົບຜູ້ຕິດເຊື້ອສະສົມທົ່ວປະເທດ 732 ຄົນ ແລະ ມີຜູ້ເສຍຊີວິດສູງເຖິງ 23 ຄົນ. ເຮົາມາຮູ້ຈັກກັບຂໍ້ມູນ ແລະ ກໍຂໍ້ຄວນລະວັງກ່ຽວກັບພະຍາດໄຂ້ດິນໃນປະເທດໄທນຳກັນເນາະ. ເຮົາມາເບິ່ງສະຖານະການໃນປະເທດໄທຕອນນີ້. ພື້ນທີ່ລະບາດພົບຫຼາຍທີ່ສຸດໃນພາກຕາເວັນອອກສຽງເໜືອ ຫຼືວ່າພາກອີສານຂອງໄທ ເພາະວ່າສະພາບດິນ ແລະ ກໍອາກາດເອື້ອອຳນວຍຕໍ່ການເຕີບໂຕຂອງເຊື້ອແບັກທີເຣຍ. ກຸ່ມສ່ຽງຂອງພະຍາດນີ້ສ່ວນໃຫຍ່ແມ່ນຊາວກະສິກອນເນາະ, ຕ້ອງເຮັດວຽກສຳຜັດກັບດິນ ຫຼືວ່ານ້ຳໂດຍກົງ, ລວມເຖິງຜູ້ທີ່ມີໂລກປະຈຳຕົວ ເຊັ່ນ ເບົາຫວານ, ໂລກໄຕ ຫຼື ຜູ້ທີ່ມີພູມຄຸ້ມກັນບົກຜ່ອງ. ແລະ ບັດນີ້ຫຼາຍຄົນກໍອາດຈະຕັ້ງຄຳຖາມວ່າ ເຊື້ອພະຍາດນີ້ມາຈາກໃສ? ເຊື້ອພະຍາດນີ້ເກີດຈາກເຊື້ອແບັກທີເຣຍທີ່ມີຊື່ວ່າ ເບີໂຄເດີເຣຍ ຊູໂດມອເລ ເຊິ່ງອາໄສຢູ່ໃນດິນ ແລະ ນ້ຳ. ການຕິດຕໍ່ຂອງເຊື້ອແບັກທີເຣຍນີ້ຜ່ານທາງບາດແຜຕາມຮ່າງກາຍ ເວລາລົງໄຮ່ລົງນາແລ້ວສຳຜັດກັບດິນ, ນ້ຳ, ການກິນນ້ຳທີ່ປົນເປື້ອນເຊື້ອເນາະ ແລ້ວກໍການຫາຍໃຈເອົາຝຸ່ນລະອອງທີ່ມີເຊື້ອເຂົ້າໄປ ມັກເກີດຫຼັງຝົນຕົກໃໝ່ໆ ຫຼືວ່າຊ່ວງລົມແຮງ. ອາການຂອງພະຍາດນີ້ເນາະ ໄດ້ຮັບສາຍານາມວ່າ ນັກຂ້າທີ່ເບິ່ງບໍ່ເຫັນ ເພາະວ່າອາການບໍ່ຄ່ອຍຊັດເຈນ ແລະ ກໍຄ້າຍຄືກັບພະຍາດອື່ນໆ, ມີໄຂ້ສູງ, ບາງຄົນໄຂ້ຊື່ໆ ຫຼືວ່າໄຂ້ຕິດຕໍ່ກັນຫຼາຍວັນ, ມີຝີໜອງຕາມຜິວໜັງ ຫຼືວ່າພາຍໃນອະໄວຍະວະ ເຊັ່ນ ປອດ, ຕັບ, ມ້າມ, ລວມທັງມີອາການໄອ, ເຈັບເອິກ, ຖ້າເຊື້ອເຂົ້າປອດເນາະ ອາການຈະຄ້າຍຄືປອດອັກເສບ. ຕິດເຊື້ອໃນກະແສເລືອດ, ທ່ານຜູ້ຊົມ, ກໍລະນີນີ້ອັນຕະລາຍທີ່ສຸດ ແລະ ເສຍຊີວິດໄດ້ໄວ. ແລະ ບັດນີ້ເຮົາມາເບິ່ງວິທີປ້ອງກັນເນາະ, ຖືວ່າມັນສຳຄັນຫຼາຍ. ໃຫ້ຫຼີກເວັ້ນການສຳຜັດກັບດິນ ແລະ ນ້ຳໂດຍກົງ. ຖ້າຕ້ອງລົງໄຮ່ລົງນາ, ຄວນໃສ່ເກີບບູດ ແລະ ຖົງມືຢາງ. ອະນາໄມຮ່າງກາຍຫຼັງຈາກສຳຜັດດິນ ຫຼື ນ້ຳຂັງ, ໃຫ້ຟ້າວອາບນ້ຳ, ຊຳລະຮ່າງກາຍດ້ວຍສະບູທັນທີ. ກິນນ້ຳສະອາດ, ຄວນດື່ມນ້ຳຕົ້ມສຸກ ຫຼື ນ້ຳທີ່ບັນຈຸຕຸກຕາມມາດຕະຖານ. ທຳຄວາມສະອາດບາດແຜ, ຖ້າມີບາດແຜຕາມຕີນ ຫຼື ຂາ, ໃຫ້ຫຼີກເວັ້ນການລຸຍນ້ຳ ຫຼື ຍ່າງຕາມດິນຕົມໂດຍບໍ່ມີສິ່ງປ້ອງກັນ. ຂໍ້ແນະນຳເນາະ ສຳລັບທ່ານທີ່ຢູ່ໃກ້ຕິດກັບຊາຍແດນ ຫຼື ມີຍາດພີ່ນ້ອງທີ່ເຮັດໄຮ່ເຮັດນາ, ຂ່າວນີ້ຖືວ່າສຳຄັນຫຼາຍເນາະ ເພາະວ່າຢູ່ລາວເຮົາກໍມີສະພາບແວດລ້ອມທີ່ຄ້າຍຄືກັບພາກອີສານຂອງໄທ. ຖ້າໃຜມີໄຂ້ຕິດຕໍ່ກັນຫຼາຍວັນໂດຍບໍ່ຮູ້ສາເຫດ ແລະ ກໍມີປະຫວັດສຳຜັດກັບດິນ, ນ້ຳ, ຄວນແນະນຳໃຫ້ໄປພົບແພດທັນທີ. ພະຍາດນີ້ຖືວ່າມີຄວາມອັນຕະລາຍສູງຕໍ່ຊາວໄຮ່ນາຮົ້ວສວນ, ສະນັ້ນເນາະ ຈົ່ງຕິດຕາມຂ່າວໃຫ້ມັນດີໆ, ເພາະວ່າພະຍາດນີ້ກຳລັງລະບາດຢູ່ທີ່ພາກອີສານຂອງປະເທດໄທ ເຊິ່ງໃກ້ຊິດກັບລາວເຮົາ. ພະຍາດນີ້ມັນອາດຈະມີການແຜ່ລະບາດເປັນວົງກວ້າງໄດ້ໄວເນາະ, ສະນັ້ນຢາກໃຫ້ທຸກຄົນຈົ່ງເຝົ້າລະວັງໃຫ້ມັນດີໆ, ເພາະຕອນນີ້ກໍໃກ້ຈະຮອດລະດູເຮັດນາປີແລ້ວທ່ານຜູ້ຊົມ, ສະນັ້ນຫຼາຍຄົນກໍຕ້ອງໄປເຮັດໄຮ່ເຮັດນາຢ່າງຫຼີກລ່ຽງບໍ່ໄດ້. ຈັ່ງໃດກໍຕາມ ຢາກໃຫ້ທຸກຄົນຕິດຕາມຂ່າວນີ້ຢ່າງມີສະຕິເນາະ, ຖ້າວ່າສົງໄສມີອາການຕິດໄຂ້ດິນນີ້ ໃຫ້ໄປພົບແພດໂດຍດ່ວນ, ຢ່າປ່ອຍໃຫ້ອາການມັນຮຸນແຮງ ແລະ ກໍຢາກໃຫ້ທຸກຄົນເນາະ ຮັກສາສຸຂະພາບໃຫ້ມັນດີໆ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ເນາະ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າທ່ານຜູ້ຊົມຄົນໃດທີ່ວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.